ມັນຍັງນົມໆກໍເຕັມຢູ່ນີ້. ນົມຫຍັງອັນນີ້ ນົມປໍ ຈົນລືມຊື່ ນົມອັນ ນົມແປ້ງ ນົມເລິງ ທາງນັ້ນເຮົາຍັງບໍ່ຮູ້ເນາະ ແລ້ວນົມລັນຍັງບໍ່ເຫັນນີ້ເນາະ ນົມແມັກ ອັນນີ້ ສະບາຍດີນົມແມັກ. ໂອ້ ເຮັດຫຍັງຄືຫຼາຍຄົນແທ້ນີ້? ປະໂທ ພີ່ນ້ອງເອີຍ ເຂົ້າມາມື້ນີ້ກະແປງຫູແປງຕາ ເຮືອນຊານເອື້ອຍຕີກະຄືເກົ່າຢູ່ ຍັງຄືເກົ່າ ພີ່ນ້ອງເອີຍ. ລາວກໍໄປທຳງານລາຍວັນ ຕັດອ້ອຍຕັດຫຼົວ ພໍໄດ້ລ້ຽງຊີບ ລ້ຽງປາກລ້ຽງທ້ອງຂອງເພິ່ນຫັ້ນແຫຼະ. ຫັ້ນເດ້ ຊຸດໂຊມແລ້ວ ເຊ ຄັນຍາມຝົນນີ້ໜັກແລ້ວ ເຂົ້າມາປີຊິມານີ້. ໂອ້ ໜຸ່ມປໍ ເສື້ອຂາດແລ້ວ ໜຸ່ມປໍເນາະ. ສະບາຍດີແມ່ຕູ້. ລາວນັ່ງບໍ່ໄດ້ບໍ່ຄູ່ມື້ນີ້? ເຊແຮງເຮືອນເຈົ້າດຽວນີ້ເນາະ. ຄ້ອຍຫົວນ້ອງແມັກ ພໍປິ່ນຫົວຂຶ້ນມາທາງນີ້ ໝອນຕົກກະລ່າງເລີຍແລ້ວແບບນັ້ນເນາະ. ມັນລຸພີ່ນ້ອງ ໝອນນ້ອງແມັກຕົກກະລ່າງ ນອນກາງຄ່ຳກາງຄືນ ຜ້າໂຕນີ້ກໍລຸອອກ. ໂອ້ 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 ອັນນີ້ກໍເພຫັກເບິດແລ້ວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກະໄດ້ ມື້ນີ້ມາເຮືອນເອື້ອຍຕີ ພີ່ນ້ອງເອີຍ ແວະວຽນມາຢ້ຽມຢາມເອື້ອຍຕີກ່ອນ. ໂອ້ ເອື້ອຍຕີກໍແລ່ນຂຶ້ນແລ່ນລົງຢູ່. ປາດໂທ້ ເຮັດຫຍັງນໍນີ້ ຄືວ່າຄົນເປັນຕື້ ກັນມາແຕ່ໃສນີ້ ນ້ອງນາລີກໍໄດ້. ຮະ ພາກັນເຮັດຫຍັງຄືຫຼາຍຄົນແທ້ນີ້ ບໍ່ເຄີຍເຫັນເດ້ນີ້. ສະບາຍດີເດີ. ເອົ້າ ຄືວ່າຫຼາຍຄົນແທ້ເດ້. ມາຫຼິ້ນຊື່ ໆ. ອັນນີ້ນະບໍ່? ໂອ້ ຂ້ອຍລະບໍ່ເຄີຍເຫັນຫຼາຍຄົນປານນີ້. ມັນຍັງໜຸ່ມໆກໍເຕັມຢູ່ນີ້. ໜຸ່ມຫຍັງອັນນີ້ ໜຸ່ມປໍ ຈົນລືມຊື່ ໜຸ່ມອັນ ໜຸ່ມແປ້ງ ໜຸ່ມເລິງ ທາງນັ້ນເຮົາຍັງບໍ່ຮູ້ເນາະ ແລ້ວໜຸ່ມລັນຍັງບໍ່ເຫັນນີ້ເນາະ ໜຸ່ມແມັກ ອັນນີ້ ສະບາຍດີໜຸ່ມແມັກ. ໂອ້ ເຮັດຫຍັງຄືຫຼາຍຄົນແທ້ນີ້? ອ້າວ ມາເຂົ້າມາຫຼິ້ນນຳນີ້ແຫຼະ ມາຫຼິ້ນເຊີຍໆ. ປາດໂທ້ ເພິ່ນນີ້ ມາແຕ່ໃສອັນນີ້ຮະ? ມີຮອດອັນດອກແຄ ຂົນແຄນ ຂົນແຄນ ມາແຕ່ດົງບໍ່ ຈັ່ງໄດ້ຂົນແຄນນີ້? ມາແຕ່ຕັດອ້ອຍ. ສະແດງວ່າຫາກໍມາແຕ່ດົງໝາກອຶອັນນີ້ເນາະ ແມ່ນບໍ່? ແລ້ວມາແວ່ທາງນີ້. ປາດໂທ້ ພີ່ນ້ອງເອີຍ ມາແວ່ມານີ້ພັດແປກຫູແປກຕາອີ່ຫຼີອັນນີ້. ສະບາຍດີເອື້ອຍຕີ ເຈົ້າກໍມານຳຂະເຈົ້າບໍ່? ໂດຍ. ຫາກໍມາຄືກັນ? ໂດຍ. ເຈົ້າໄປຈັກມື້ເຈົ້ານະ? ໄປສາມສີ່ມື້ແລ້ວ. ເອົາ ໄດ້ຫຍັງອັນນັ້ນຮະ? ຍອດອ້ອຍ. ນີ້ເດ້ ຊິມາແກງບໍ່? ຖອກເບິ່ງດູ. ເປັນໃດ ອ້າຍນ້ອງບໍ່ ຫຼືວັດໃດມາຫຼິ້ນນຳນີ້ ຫຼື? ອ້າຍນ້ອງ. ເພິ່ນມາແຕ່ບ້ານໃດນະ? ບ້ານນາເກັງ. ບ້ານນາເກັງ. ເພິ່ນມາແຕ່ທຳງານ ເພິ່ນລະແວ່ເລີຍ. ໂອ້ ໂດຍ ຂ້ອຍລະບໍ່ໄດ້ມາແວ່ແຕ່ເຫິງດອກ ພອຍກໍມາເຫັນຄົນເຕັມຢູ່ແລ້ວ. ຮະ? ກໍມາຫຼິ້ນ. ຫຍັງນີ້ນະ? ເບິ່ງເດີ ຊິຕົກເບິ່ງເດີ. ກິນໄດ້ອັນນີ້ເນາະ. ແກ່ກໍເອົາ. ດອກມັນນີ້. ໄດ້ເຮັດອັນໃດແກງ? ບອກໜ່ອຍແມ່ ຊິພາຂ້ອຍຫຍັງ? ເຈົ້າເມືອຢູ່. ຫາກໍມາຮອດ. ຊ່າງເປັນເນາະ. ເຈົ້າໄປບໍ່ ໃຫ້ເຈົ້ານະ? ໄປນຳໝູ່. ໄປນຳໝູ່ ເຊື່ອໜຸ່ມແມັກບໍ່ໄດ້ໄປບໍ່? ໃຫ້ຢູ່ນຳແມ່ຕຸທາ. ນ້ອງແມັກ. ແມ່ຕຸທາໄດ້ຍິນບໍ່ ທີ່ເຮົາເວົ້າຢູ່ນີ້ນະ? ເບິ່ງ ຂ້ອຍຊິເບິ່ງລາວກ່ອນໜ້ອຍໜຶ່ງເດີ. ບອກໂລດເຈົ້າຫະ. ກໍບໍ່ຍາກເຈົ້າດອກ. ໂອ້ ແມ່ຕຸທານອນຢູ່ຫັ້ນ. ຫິ້ວມາຫຍັງນີ້? ຢ້ານຄົນເອົານຳບໍ່? ແມ່ນ. ໂອ້ຍ ປະໂທ້ ພີ່ນ້ອງເອີຍ ເຂົ້າມາມື້ນີ້ກະແປກຫູແປກຕາ ເຮືອນຊານເອື້ອຍຕີກໍຄືເກົ່າຢູ່ ຍັງຄືເກົ່າ ພີ່ນ້ອງເອີຍ. ລາວກໍໄປທຳງານລາຍວັນ ຕັດອ້ອຍຕັດຫຼົວ ພໍໄດ້ລ້ຽງຊີບ ລ້ຽງປາກລ້ຽງທ້ອງຂອງເພິ່ນຫັ້ນແຫຼະ. ນັ້ນເດ້ ຊຸດໂຊມແລ້ວ ເຊ ກັນຍາມຝົນນີ້ ໜັກແລ້ວ ເຂົ້າມາປີຊິມານີ້. ໂອ້ ໜຸ່ມປໍ ເສື້ອຂາດແລ້ວ ໜຸ່ມປໍເນາະ. ຫຍັງອັນນີ້ ຮະ? ຢ່າຖ່າຍ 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 ບໍ່ໃຫ້ຖ່າຍອີກ. ໝາອັນນີ້ເນາະ ໝາແມວແລກຜ້າຫົ່ມ. ໂຕຊ່ຳນີ້ໄດ້ຈັກຜືນຜ້າຫົ່ມນີ້? ໄປກ່ອນ ໄປ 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 ໄປໄວໆ ບໍ່ມີແລກແຖວນີ້ອະ. ຫວຽດມາຫາແລກໝາ ພີ່ນ້ອງ. ອັນນີ້ລະໝາຢູ່ລາວເຮົາ. ໂດນຕາຍ. ເບິ່ງຂຶ້ນສຳພາດເອື້ອຍຕີກ່ອນ ພີ່ນ້ອງເອີຍ. ຫວຽດເພິ່ນຢ້ານ FC ດຣາມາເພິ່ນເດ້ນີ້ ເນາະ ເອື້ອຍຕີເນາະ. ເບິ່ງຂຶ້ນເບິ່ງແມ່ຕູ້ທາກ່ອນ ບໍ່ໄດ້ມາຢ້ຽມເພິ່ນແຕ່ດົນແລ້ວ. ຕະ ເອົ້າ ໄດ້ໃຜຫັ້ນນະ? ໃຜ? ນີ້ເດ້ ລຸງຈ້ອຍ. ໂອ້ ຫຼານນ້ອຍແຖວນີ້ນະບໍ? ໂອ້ຍ ສະບາຍດີແມ່ຕູ້. ລາວນັ່ງບໍ່ໄດ້ບໍຄູ່ມື້ນີ້? ໂດຍ. ເຊແຮງເຮືອນເຈົ້າດຽວນີ້ເນາະ. ຄ້ອຍຫົວນ້ອງແມັກ ພໍປິ່ນຫົວຂຶ້ນມາທາງນີ້ ໝອນຕົກກະລ່າງເລື້ອຍແລ້ວແບບນັ້ນເນາະ. ມັນລຸພີ່ນ້ອງ ໝອນນ້ອງແມັກຕົກກະລ່າງ ນອນກາງຄ່ຳກາງຄືນ ຜ້າໂຕນີ້ກໍລຸອອກ. ໂອ້ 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 ອັນນີ້ກະເພຫັກເບິດແລ້ວ. ມາເຕັມເຮືອນເຈົ້າເນາະ. ເຂົາມາເບິ່ງຄົນໂຊໄດ໋. ໃຜໂຊ? ພໍ່ເຖົ້າ. ໂອ້ ພໍ່ເຖົ້າອັນ ຜົວອັນນັ້ນນະບໍ່? ຜົວແມ່ເຈົ້ານະບໍ່? ໂດຍ ຫວຽດຮ້າຍຂ້ອຍກິນນີ້. ຫວຽດຮ້າຍຫຍັງ? ບໍ່ໃຫ້ຖ່າຍ ມັນມາຊື້ໝາ ມັນມາຊື້ໝາກັບແມວ ມັນວ່າ ຢ່າຖ່າຍເດີ ມັນວ່າ. ມັນກໍເວົ້າລາວເປັນຢູ່ຫວຽດເນາະ. ຊິເຮັດຫຍັງກິນແລງມື້ນີ້? ໂອ້ ເພິ່ນມາແຕ່ຕັດອ້ອຍແລ້ວ ລວງຕະຫຼາດ ຕະຫຼາດແລງວັນພະຫັດເດ້ ຢູ່ປະໄລ ແລ້ວເພິ່ນຊື້ລາບ ຊື້ລາບງົວ ຊື້ຊີ້ນງົວມາແຕ່ລະນັ້ນ. ໃຜຊື້ມາ? ເຈົ້າບໍ່? ຂ້ອຍນີ້ແຫຼະ. ໄດ້ເງິນຕັດອ້ອຍຫັ້ນໄດ໋? ໂດຍ. ໄດ້ມື້ໜຶ່ງເທົ່າໃດໄປຕັດອ້ອຍນະ? ໄດ້ລ້ານປາຍ. ຈັກມື້ຫັ້ນນະ? ສີ່ມື້. ສີ່ຫ້າມື້. ໂດຍ. ສີ່ມື້ບໍ່? ໂດຍ. ຈັກຄົນຫະ? ຜູ້ດຽວ. ຄືເກັ່ງແທ້. ໄປນອນພຸ້ນ ຫາແຕ່ອອກມາກະນີ້ ໄປນອນສີ່ຄືນ. ໂດຍ. ທັງກອງທັງຫຍັງມັດ 1,500 ທັງກອງທັງຫຍັງ. ເອີ ນ້ອງນາລີ ນ້ອງກີ້ເດ້ຊະ? ນ້ອງກີ້ກໍຢູ່ນຳແມ່ເຖົ້າ. ລົງໂຮງຮຽນຢູ່ບໍ່ຄູ່ມື້ນີ້? ລົງ. ຜູ້ນັ້ນເດ້ຊະ? ຜູ້ນີ້ໄປນຳເຮົາ. ນ້ອງນາລີນະ? ໂດຍ. ໄປເຮັດວຽກຊ່ອຍເຈົ້າ ຫຼືບໍ່ໄດ້ເຮັດ? ບໍ່ໄດ້ເຮັດ ໄປຫຼິ້ນ. ອໍ. ເພິ່ນບໍ່ປະແມ່. ແມ່ຕຸທາລະນອນເຮືອນກັບນ້ອງແມັກ. ໂດຍ. ໃຫ້ນ້ອງແມັກດູແລຜູ້ນີ້. ໂດຍ. ລາວກໍຫັນແຮງເນາະ. ມາ ໄປກິນລືມມາ. ວ້າ ໂຕ ຮ້ອນເນາະ. ລາວເປັນ ຂ້ອຍກໍບໍ່ໄດ້ມາຢ້ຽມແຕ່ດົນແລ້ວ ຄອຍເຫັນຄົນຫຼາຍລະແວ່ເບິ່ງຊັ້ນດອກ ໂດຍ ວ່າເກີດຫຍັງຂຶ້ນ. ໂດຍ. ກໍເລີຍແວ່ເຂົ້າມາເບິ່ງ. ເພິ່ນມາເບິ່ງຄົນໂຊຄົນຫຍັງນີ້. ອໍ. ມາຫຼິ້ນ. ນີ້ກໍແມ່ເປັດພອນເປັດໄວ້. ຕົ້ມໃບເຖົ້າໄວ້ ເປັນນັ້ນເປັນນີ້ຊັ້ນດອກ. ບໍ່ໄປ ມາແລ້ວບາດນີ້ຊິໄປອີກຢູ່ບໍ່? ວ່າໄດ້ຄືອອກມາ ເພິ່ນອອກອ້ອຍໝົດແລ້ວ ກະຊານກໍໝົດແລ້ວມາຫວາ. ອ້ອຍໝົດມາ. ໂດຍ. ເຂົ້າຖືໄປກິນກໍໝົດ. ໂດຍ. ຖືໄປນຳບໍ່ເຂົ້າ? ຖື. ເຂົ້າສານເດ້. ໂດຍ. ໂອ້ ເຮືອນເຈົ້ານີ້ຄັນໄວ້ແບບບໍ່ມີຄົນຮັກສາ ຂ້ອຍຢ້ານມັນເສຍ ມັນເຮືອນລັອກບໍ່ໄດ້. ໂດຍ. ແລ້ວກໍຝາກໍຂຶ້ນທາງໃດກໍໄດ້ຄູ່ມື້ນີ້ເນາະ. ແມ່ນ. ບັດເຂົ້າໜ້າຝົນນີ້ຊິເຮັດຈັ່ງໃດປີນີ້? ຈັກ. ຝົນຟ້ານີ້ບໍ່ ເລີ່ມລຸເລີ່ມນັ້ນເບິດແລ້ວເນາະ. ໂດຍ. ມັນດອກ ບໍ່ແມ່ນແນວອື່ນເນາະ ຜ້າກະຈ້າຊິຊື້ໃຫ້ເນາະ. ໂດຍ. ໝອນນ້ອງແມັກກໍຕົກລ່າງປຸປິປຸປິ ບ່ອນນອນລາວຫັ້ນນະເນາະ. ໂດຍ. ເຈົ້າບໍ່ນອນກາງນີ້? ຂ້ອຍນອນກາງ. ໂອ້ ເຂົາຫາກະບາບນີ້ ເຂົາໄປຫາເງິນແມ່ເຖົ້າເອີຍ ລ້ຽງປາກລ້ຽງທ້ອງ. ຄຳຢູ່ກ່ອນກັນແຮງຊິບໍ່ໄດ້ກິນຫຍັງເນາະ. ໂດຍ. ຕາຍກໍຕາຍຜູ້ດຽວແລ້ວ ເພິ່ນຢູ່ຜູ້ດຽວເພິ່ນ. ຮ້ອນເລີຍ ຢູ່ສວນອ້ອຍຍາວກໍໜາວນີ້. ໜາວບໍ່? ໂດຍ ຢູ່ສວນອ້ອຍ ບໍ່ມີອັນຫົ່ມບໍ່ ຈັ່ງວ່າໜາວ? ຖືຜົມຜືນດຽວ. ຊ່າງເປັນເດ້ນີ້ເນາະ ແມ່ຕູ້. ໂດຍ. ຂ້ອຍລະຕົກໃຈຢ່າງແຮງຊັ້ນດອກ ຄອຍມາຄົນຫຼາຍ ວ່າເປັນຫຍັງເປັນຫຍັງ. ໂດຍ. ແຕ່ຫາກໍມາແຕ່ເຮັດວຽກ ເຂົາແວະກາຍມາສົ່ງເຈົ້າ. ໂດຍ. ໄປນຳພວກນີ້ເຈົ້າເນາະ. ໂດຍ. ເຈົ້າບໍ່ຊວນຊາວແຕງອ່ອນໄປບໍ່? ບໍ່ໄດ້ຊວນ. ຊວນລາວໄປແດ່ ເຈົ້າກໍໄດ້. ອ້ອຍຍັງມື້ໜຶ່ງ ໂອ້ຍ ໄດ້ 100 ປາຍ 100 ປາຍ ມື້ໜຶ່ງອະ. ເຈົ້າຕັດຫັ້ນໄດ໋. ໂດຍ. ມື້ໜຶ່ງໄດ້ 100 ກວ່າມັດ. ໂດຍ. ແລ້ວກອງພ້ອມ ບາງທີກໍ 130 ມັດ ກອງພ້ອມ. ຄັນສົມມຸດຕັດແລ້ວລະກອງນີ້ເພິ່ນມັດໜຶ່ງເທົ່າໃດ? 1500. ທັງກອງຫັ້ນໄດ໋. ໂດຍ. ຄັນບໍ່ກອງເດ້? ມັດ 1300. ກອງນະເຂົາໃຫ້ 200 ຕໍ່ມັດ. ໂດຍ. ໂອ້ ຄັນບໍ່ກອງໃຜຢາກໄດ້ເນາະ. ໂດຍ. ອ້ອຍນ້ອຍ ອ້ອຍໂປ່ງນ້ອຍ. ສະແດງວ່າເອື້ອຍເປັນ ລາວເວົ້າຫຍັງແມ່ຕຸທານະ? ລາວເວົ້າຊື່ຊິນນະ ຊື່ຊິນນຳໃຜດອກ. ຊື່ຊິນ. ຊື່ຊິນໃນນ້ອງນາລີອະ. ຢ່າລະ ເຈົ້າກໍບໍ່ຄ່ອຍຢູ່ເຮືອນເນາະ. ໂດຍ. ນີ້ແຫຼະຂ້ອຍຈັ່ງບໍ່ໄດ້ຄ່ອຍແວ່ເຈົ້ານະ. ແວ່ມາຍາມໃດບໍ່ເຫັນ ບໍ່ເຫັນ ມານີ້ເຫັນຄົນຫຼາຍແລ້ວແວ່ຊັ້ນລະ. ຄືວ່າເຫັນເພິ່ນເໜັ່ງທຸງເໜັ່ງຫຍັງ ເພິ່ນຊິເຮັດບຸນຜ້າປ່າເນາະ. ໂດຍ. ໃນບ້ານນີ້. ໂດຍ. ຊິຫຼິ້ນບຸນກ່ອນບໍ່ບາດນີ້ ຊິໄປໃສກໍໄດ້. ຮະ? ບໍ່ແມ່ນມື້ອື່ນບໍ່? ຈັກແຫຼະ ໄດ້ຍິນທ່ານໝໍເວົ້າວ່າມື້ອື່ນ. ມື້ນີ້ຫັ້ນເພິ່ນພຽນວ່າ ເຂົາຂ້າໝູຂ້າຄວາຍຂ້າຫຍັງ. ຂ້າງົວຂ້າຄວາຍຂ້າງແນ່ບໍ່? ໂດຍ. ຫຼາຍອັນເດ້ ຫຼາຍອັນ. ເອົາໄປດົງໄປເທົາເດ້. ນັ້ນເດ້ ເທົາໄປໄດ້. ອຸ້ມຄົນນ້ອຍບາດ ນ້ອງນາລີເປັນຫຍັງແຂ້ງນະ? ຮະ? ໂອ້ ແມ່ນລະ ຄືວ່າດຳແທ້. ຫຼິ້ນນ້ຳຫຼິ້ນ. ກວາດເຮືອນກວາດຊານເນາະ ມັນຫົກບໍ່? ເອົານ້ອງໄປປ່ອຍນະຫັ້ນບໍ່? ລະວັງນ້ອງຕົກເດ້ນ້ອງນາລີນະ. ນ້ອງຕົກນະເນາະ. ຢ້ານ. ຢ້ານຂ້ອຍບໍ່? ຂ້ອຍຄືໂຈນບໍ່ຈັ່ງຢ້ານ? ຮະ? ລະວັງສັງກະສີນີ້ບາດນ້ອງເດີນີ້ ນີ້ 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 ເປັນໄດ໋ສັງກະສີບາດນ້ອງ ເຈັບໄດ໋. ຜ້າຄືກັນນີ້ ມັນຊິຕົກນີ້ ໂອ້ຍ ເອື້ອຍຕີຈັກເຮັດຫຍັງອັນນີ້ ມັນຕົກທັບນ້ອງແລ້ວນີ້. ໂອ້ ນີ້ພີ່ນ້ອງເອີຍ ກາງຄືນນ້ອງແມັກໄດ້ລົງເກັບໝອນເລື້ອຍ ມັນຕົກນີ້ ມັນລຸ. ເມື່ອຍເອົາ. ຈຳເປັນລະ. ຄັນຊັ້ນຂ້ອຍຊິກັບກ່ອນເດີ ເອື້ອຍຕີເດີ. ໂດຍ ໂດຍ ມື້ໃໝ່ມາໃໝ່. ມື້ໃໝ່ຊິມາຢ້ຽມໃໝ່. ໂດຍ ໂດຍ. ມື້ນີ້ຂ້ອຍເຫັນຄົນຫຼາຍເລີຍແວ່ມາເບິ່ງ. ສູ້ໆ ຢູ່ດີມີແຮງເດີແມ່ຕູ້ເດີ. ແມ່ຕູ້ ລາວບໍ່ໄດ້ຍິນເນາະ. ເບິ່ງຊິສາທິດອັດປະຕູນີ້ ເຈົ້າບໍ່ຢ້ານມັນບາດບໍ່? ແບບນີ້ບໍ່ ອັດແຕ່ເທື່ອນະ. ໂອ້ຍ ໂອເຄ. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ກັບກ່ອນ ກໍມາກໍໄດ້ ເພາະວ່າບໍ່ໄດ້ຕັ້ງໃຈຊິແວ່ເພິ່ນ ພໍເຫັນຄົນຫຼາຍກໍເລີຍແວ່ເບິ່ງຫັ້ນນະ ເລີຍບໍ່ໄດ້ມີຂອງຝາກຂອງຕ້ອນ. ຕ້ອງຂໍອະໄພນຳ FC ເລື່ອງນີ້ກໍໄດ້. ໂອ້ຍ ຖ້າເປັນໄປໄດ້ພີ່ນ້ອງເອີຍ ຢາກໃຫ້ຜູ້ໃຈບຸນຊ່ວຍເຫຼືອຄົນທີ່ທຸກຍາກແທ້ໆແບບນີ້ພີ່ນ້ອງເອີຍ ແບບເອື້ອຍຕີ ຄົນດຸຄົນຂະຫຍັນແບບນີ້ ຖ້າເປັນໄປໄດ້. ອັນນີ້ກໍໄດ້ ອັນນີ້ກໍບໍ່ວັດເວົ້າ ບໍ່ແມ່ນວ່າຂໍຈັ່ງຊັ້ນຈັ່ງຊີ້ດອກ ເວົ້າພື້ນນະພີ່ນ້ອງເນາະ ຖ້າເປັນໄປໄດ້ນະ. ຜູ້ທີ່ເຂົາຮັ່ງມີກວ່ານີ້ຍັງຖືກຊ່ອຍຫັ້ນນະ. ເບິ່ງເຮືອນຊານກໍຊິລົງແລ້ວ ໜ້າຝົນນີ້ໃຊ້ງານບໍ່ໄດ້ແລ້ວນີ້ ກວ່າຊິຮອດໜ້າຝົນນີ້ໄດ້ອີກບໍ່ກີ່ເດືອນນີ້ນະ. ເຮືອນກໍເຊ ຝາຮູເບິດລະພີ່ນ້ອງເອີຍ. ເສື່ອບ່ອນນອນນ້ອງແມັກ ອັນນັ້ນເດ້ ຢ່ອນລົງມາເບິດລະ ປູກໍໄດ້ ເພາະວ່າມັນຮູເດ້ເນາະພີ່ນ້ອງ. ນີ້ໜຸ່ມໆ ອັນນັ້ນບໍ່ທຳມະດາ ໜຸ່ມປໍ ໜຸ່ມແປ້ງ ໜຸ່ມລັນ ສາມໜຸ່ມຢູ່ນີ້. ນັ້ນແຫຼະ ເປັນໃດໜຸ່ມແປ້ງ ສຳບາຍດີຄູ່ມື້ນີ້? ສະບາຍດີຢູ່ເນາະ. ໜຸ່ມປໍນີ້ເຮັດໂຫດຢູ່ຫັ້ນ ເປັນຕາຢ້ານອີ່ຫຼີເພິ່ນນີ້ ເຫັນຍາມໃດເປັນ ໂອ້ຍ ຕາຍລະແບບນີ້ ຂ້ອຍຈະບໍ່ກ້າໄປຫາ ຢ້ານເພິ່ນນີ້ແຫຼະ ເຮັດຄຶງຢູ່ ຊິແມ່ນແນວ ເພິ່ນມາຢ້ຽມຄົນໂຊຢູ່ນີ້ຫວາ? ທາງອັນພໍ່ເອື້ອຍຕີບໍ່ສຳບາຍພີ່ນ້ອງເອີຍ ຄົນມາຢ້ຽມຫຼວງຫຼາຍ ພີ່ນ້ອງ ຍາດຕິພີ່ນ້ອງບ້ານໃກ້ເຮືອນຄຽງຫັ້ນແຫຼະ. ນັ້ນເດ້ ໜຸ່ມແມັກກໍເປັນໜຸ່ມແລ້ວ ມາບາດ. ໂອ້ ຢາກ່ອງໜຶ່ງປັນກັນສູບ. ໂອ້ ອີ່ຫຼີອັນນີ້ ຮັກແພງກັນອີ່ຫຼີເດີເຈົ້າເນາະ. ໜຸ່ມປໍ ເວົ້ານຳໜຶ່ງວ່າ ເຫັນວ່າເຮັດເທ່ກໍໄດ້. ເສື້ອໃສ່ບໍ່ໄດ້ຊັກພຸ້ນລະພັນປີແລ້ວນີ້ເນາະ. ເນາະ ແຕ່ລະທ່ານ ອັນນີ້ແຮ່ງເຕັກຂາດເບິດແລ້ວເສື້ອເພິ່ນ. ໂອ້ ໃຜມີເສື້ອມືສອງກໍບໍລິຈາກມາໃຫ້ເພິ່ນແດ່ເດີພີ່ນ້ອງ ພໍໄດ້ໃຫ້ເພິ່ນນຸ່ງບໍ່ໜາວນີ້. ໂອເຄ ຄລິບນີ້ກໍໄດ້ ບໍ່ໄດ້ເວົ້າຫຼາຍຢາຍຫ່າງພີ່ນ້ອງ ຊິໄດ້ຈົບຄລິບລົງສາກ່ອນເນາະ ເພາະວ່າທາງເຮົາກໍຊິກັບແລ້ວ ມັນຄ່ຳແລ້ວ ຕາເວັນກໍຄ່ອຍລົງແລ້ວພີ່ນ້ອງເອີຍ ພຸ້ນເນາະ. ຄ່ອຍມາເຫັນຄົນຫຼວງຫຼາຍກໍເລີຍຕົກໃຈວ່າເປັນຫຍັງ ເປັນຫຍັງ ແວ່ເຂົ້າມາເບິ່ງແລ້ວ ຄືເຫັນນີ້ລະ ພາບກໍໄດ້ ເຂົ້າມາເບິ່ງເຮືອນແຮ່ງຊຸດໂຊມ ເວທີກໍໄດ້. ເອົ້າ ບາດນີ້ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຝາກ FC ພີ່ນ້ອງພິຈາລະນານຳກັນ ເຮືອນຫຼັງນີ້ ຖ້າເກີດວ່າໃຜເນາະ ມີຍາດຕິພີ່ນ້ອງຢູ່ຕ່າງປະເທດ ຫຼືວ່າຢູ່ລາວເຮົາກໍຢາກ ຜູ້ທີ່ໃຈບຸນຫັ້ນລະເນາະ ສົມທົບກັນໄດ້ເລັກໆນ້ອຍໆ ກໍຕິດຕໍ່ມາຫາບ່າວບອດ ໃຫ້ບ່າວບອດເປັນສະພານບຸນ ພໍໄດ້ເຮັດເຮືອນຊານໃຫ້ເພິ່ນຢູ່ ສາມຮອດໜ້າຝົນເນາະ ຫຼືວ່າທ່ານໃດສະດວກເນາະ ໄວ້ສະດວກ ຫຼືວ່າຢູ່ໃກ້ ແຖວໃກ້ ມາເບິ່ງດ້ວຍຕົນເອງກໍໄດ້ ມາເຮັດໃຫ້ດ້ວຍຕົນເອງກໍໄດ້ເນາະ. ຖ້າເກີດວ່າບໍ່ຢາກຜ່ານບ່າວບອດເນາະ ມາເຮັດດ້ວຍຕົນເອງກໍໄດ້. ເຮືອນເພິ່ນນີ້ຢູ່ບ້ານໂພນສະຫວ່າງ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ທາງເລກ 10 ມາໄດ້ດ້ວຍຕົນເອງເດີພີ່ນ້ອງ ມາຖາມຫາເລີຍ ເຮືອນເອື້ອຍຕີ ຫຼືວ່າເຮືອນແມ່ຕູ້ທາຢູ່ໃສ ຖ້າເກີດເຂົ້າມາບ້ານໂພນສະຫວ່າງແລ້ວເນາະ ຖ້າຢາກມາຊ່ອຍດ້ວຍຕົນເອງຫັ້ນນະເນາະ ເພາະວ່າເພິ່ນກະຄືເຫັນນີ້ລະ ຜົວບໍ່ມີ ຕາມທີ່ເຫັນເລີຍ ສູ້ຊົນລ້ຽງລູກຈົນລູກໃຫຍ່ເຖົ້າຄູ່ມື້ນີ້ ຜູ້ດຽວເອື້ອຍຕີ ແລ້ວກໍລ້ຽງຄົນເຖົ້າຜູ້ໜຶ່ງ ເຊັ່ນແມ່ຕຸທາ ລາວກໍບໍ່ໄດ້ຢູ່ໄດ້ເຊົາ ໄປຕັດອ້ອຍ ພໍໄດ້ເງິນມາໄວ້ຊື້ເຂົ້າຊື້ນ້ຳຊື້ກິນ ບໍ່ພໍຊິໄດ້ເຮັດເຮືອນເຮັດຊານ. ສົມມຸດວ່າລາວໄປສີ່ຫ້າມື້ໄດ້ເງິນລ້ານປາຍ ກໍມາໄວ້ຊື້ເຂົ້າແດ່ ຊື້ກິນແດ່ ລ້ຽງຊີບປະຄອງໄປແຕ່ລະມື້ຫັ້ນລະພີ່ນ້ອງ ສາມລູກເຕົ້າໃຫຍ່. ອັນນີ້ກໍໄດ້ເນາະ ທາງເຮົາກໍເຫັນໃຈຢູ່ດອກ ກໍເລີຍຢາກໃຫ້ FC ຜູ້ເຂົ້າມາເບິ່ງນະ ພິຈາລະນານຳກັນກັບຄອບຄົວທີ່ທຸກຍາກອີ່ຫຼີ ແລະ ຂະຫຍັນ. ເຮົາຄລິບນີ້ ເຄສນີ້ນີ້ ເວົ້າຕົງໆນະ ເຮົາຖ່າຍມາດົນແລ້ວ ເປັນປີແລ້ວ ຍັງບໍ່ໄດ້ມີການຊ່ວຍເຫຼືອຢ່າງເປັນຈິງເປັນຈັງຫັ້ນນະ ໄດ້ຊ່ອຍຢູ່ເລັກໆນ້ອຍໆນະ ບໍ່ຄືເຖິງຂັ້ນໄດ້ເຮືອນໄດ້ຊານຄືຜູ້ອື່ນບ້ານເມືອງເຂົາ. ມີຜູ້ໜຶ່ງຕອນນັ້ນນະວ່າຊິເຮັດເຮືອນໃຫ້ເພິ່ນແລ້ວ FC ອ້າຍຮັກບ່າວບອດນີ້ລະ ເພິ່ນຢູ່ອາເມລິກາ ອ້າຍສົມປະດິດ ເພິ່ນເປີດສົມທົບວ່າເພິ່ນວ່າມີໃຜຢາກຊົດຊ່ອຍບໍ່ຫັ້ນນະ ແລ້ວບໍ່ມີໃຜ ແລ້ວກໍທາງບ່າວບອດລົມກັບເພິ່ນວ່າບໍ່ມີໃຜໄດ໋ອ້າຍເອີຍ ແລ້ວກໍບໍ່ໄດ້ເຮັດບາດນີ້ເນາະ ເພາະວ່າຄັນຊິອ້າຍເພິ່ນເຮັດຜູ້ດຽວມັນກໍໜັກໜ່ວງພໍສົມຄວນ ມັນກໍຊິເບິດຫຼາຍຫັ້ນນະ ລາວກໍມັນໜັກກວ່າແຮງລາວຫັ້ນນະ ລາວກໍນ້ອມອຸທິລາວລະ ຖືວ່າລາວກໍຜູ້ໜຶ່ງວ່າໃຈບຸນເນາະ. ເອົ້າ ບາດນີ້ໂອເຄພີ່ນ້ອງ ບ່າວບອດກໍໄດ້ເວົ້າໃນສິ່ງທີ່ບ່າວບອດໄດ້ເຫັນເບິດແລ້ວ ສິ່ງບ່າວບອດຢາກເວົ້າກໍໄດ້ເວົ້າແລ້ວເນາະ ແລ້ວແຕ່ FC ຊິພິຈາລະນາບາດນີ້. ເອົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈ ກົດໄລກົດແຊໃຫ້ບ່າວບອດແດ່ ເພື່ອໃຫ້ FC ຜູ້ໃຈບຸນໄດ້ເຫັນຄອບຄົວນີ້ ຫຼືວ່າ FC ຄິດເຫັນແນວໃດກໍຄອມເມັນຕິຊົມເຂົ້າມາເນາະພີ່ນ້ອງ. ໂອເຄພີ່ນ້ອງ ບາຍບາຍ. ຜິດພາດກໍຂໍໂທດຂໍອະໄພນຳເດີ ສຳລັບຄລິບນີ້ເນາະ ຄອມເມັນຕັກເຕືອນກັນເຂົ້າມາເນາະ. ບ່າວບອດກໍຊິໄດ້ກັບກ່ອນບາດນີ້ ຄລິບໜ້າພໍ້ກັນເດີພີ່ນ້ອງ.